າວພອນບໍ່? ແມ່ນບໍ່? ຄືຢູ່ເດ້. ມັນເປັນຫຍັງຫາຍ? ຢາງຮົ່ວ. ສາວພອນບໍ່? ໂດຍ. ລົດເປັນຫຍັງຫາ? ຢາງຮົ່ວ. ຢາງຮົ່ວ. ເມືອໄວໆເດີລຸງ ແລ່ນເມືອໄວ ຢາງຮົ່ວ. ໃຫ້ລາວຢາງ ເມືອໂລດ ເມືອໄວໆໂລດ ຈັ່ງໃດ. ເອົາ ເຈົ້າ ໄຫວອີກແລ້ວເດ້ຫາ. ໄປແນວນັ້ນເລີຍບໍ່ນະ? ເອົາ ເຈົ້າຊິໄປແນວໃດບັດນີ້? ເຮົາຍ່າງມາກໍໄດ້. ເຮືອນສີຟ້ານີ້. ແມ່ນ. ຍັບລົງລຸ່ມພຸ້ນອີກຕິ? ບໍ່ໄດ້ໄກເລີຍ. ມາຊື້ດິນອີ່ຫຍັງໃໝ່ເຮັດຢູ່ພີ້ບໍ່? ບໍ່ ບໍ່ໄດ້. ພໍດີເຮົາຂັບລົດຜ່ານມາ ແລ້ວມາເຫັນອັນນ່າ ເຂົາເຈົ້າເຮັດຫຍັງກັນບໍ່? ສ້ອມລົດບໍ່? ໂດຍ ລົດເພ. ໜ້າຕາກໍຄຸ້ນໆຢູ່ ຄືຊິແມ່ນຄົນດັງອີ່ຫຍັງຈັກຢ່າງນີ້ແຫຼະ. ສາວພອນບໍ່? ແມ່ນບໍ່? ຄືຢູ່ເດ້. ດຽວລົງໄປເບິ່ງກ່ອນ ມັນມີຫຍັງໃຫ້ຊ່ອຍຢູ່ບໍ່? ໂດຍ. ແມ່ນບໍ່? ແລ້ວລະ ແລ້ວລະບໍ່? ແລ້ວລະບໍ່? ໂດຍ. ຄືຊິແລ້ວລະບໍ່? ໄປລົງໄປເບິ່ງ ເປັນຫຍັງ? ໃຊ່ເລີຍ. ກຳລັງຖອຍ. ລົດເປັນຫຍັງຫາຍ? ຢາງຮົ່ວ. ສະບາຍດີ. ສາວພອນບໍ່? ໂດຍ. ລົດເປັນຫຍັງຫາ? ຢາງຮົ່ວ. ຢາງຮົ່ວ. ເມືອໄວໆເດີລຸງ ແລ່ນເມືອໄວ ຢາງຮົ່ວ. ໃຫ້ລາວຢາງ ເມືອໂລດ ເມືອໄວໆໂລດ ຈັ່ງໃດ. ເອົາ ເຈົ້າຊິ ໄຫວອີກແລ້ວເດ້ຫາ. ໄປແນວນັ້ນເລີຍບໍ່ນະ? ເອົາ ເຈົ້າຊິໄປແນວໃດບັດນີ້? ເຮົາຍ່າງມາກໍໄດ້. ມັນຮົ່ວ ມັນຮົ່ວອອກໃນຫົວວານມັນຫັ້ນນະ. ບໍ່ໄດ້ເລີຍ. ພໍດີບໍລີກຳລັງວ່າຊິໄປວຽກ ແລ້ວກັບມາເຫັນ ເອົາ ຄືວ່າສາວພອນຊັ້ນດອກ. ເອົາ ໄປ ຈື່ເຮົາຢູ່ຕິ? ໄປທີ່ໃດ? ຈື່ເຮົາຢູ່ບໍ່? ໂດຍ. ໄປໃສນີ້ຫາ? ໄປອາດສະພອນບໍ່? ບໍ່ ວ່າໄປວຽກນີ້ ໄປເຮັດເຮືອນໃຫ້ເຂົາເຈົ້າ ຊ່ອຍເຂົາເຈົ້າຢູ່ ຢູ່ນາແພກນີ້ນະ ນາແພກນີ້ນະ. ແມ່ນແຫຼະ ແມ່ນແຫຼະ. ນາແພກນ້ອຍບໍ່? ນາແພກໃຫຍ່ ແປະທາງນີ້. ຢູ່ໃສດຽວນີ້? ຢູ່ພີ້ບໍ່ ຫຼືຢູ່ພຸ້ນ? ຢູ່ໃນນີ້ແຫຼະ ລົງໄປນີ້. ແລ້ວຊິຍ່າງເມືອບັດນີ້ຫັ້ນນະ? ຍ່າງເມືອ. ເອົ້າ ຊິຂີ່ລົດຈັ່ງໃດຫະເບິ່ງ. ບໍ່ ຄືບໍ່ຂີ່ເມືອນຳຜົວກີ້ນີ້? ບໍ່ ລາວວ່າໃຫ້ລົງມາພີ້ ກໍເລີຍລົງ. ບໍ່ຮອດດອກລຸງເອີຍ ຂ້ອຍບອກມີແຕ່ວ່າເຂົາໄປປ່ຽນ ມີແຕ່ວ່າໃຫ້ ນີ້ລາວຈອດເລີຍ ໃຫ້ລາວເຂົາໄປປ່ຽນຢາງ. ບໍ່ ຢ້ານວ່າພໍຊ່ອຍຫຍັງໄດ້ບໍ່ ກໍຊິມາຊ່ອຍຫັ້ນນະ ນຶກວ່າເຫັນມັນເປັນແນວໃດ ລຶກອຶກກະທຶກຢູ່. ມັນບໍ່ໄດ້ແລ້ວ ຢາງມັນຮົ່ວ. ເມືອເອົາຖ່ານ ອັນນີ້ມາແຕ່ບ້ານອາຈານ ເມືອເອົາຖ່ານໃຫ້ ເມືອເອົາຖ່ານ ແລ້ວກໍເລີຍແບບຢາງຮົ່ວ. ແລ້ວບໍ່ໄດ້ຢູ່ໃນພຸ້ນລະບໍ່ເຈົ້າ ດຽວນີ້ຫາ ຍ້າຍອອກມາຢູ່ນອກພີ້ແລ້ວ? ບໍ່ໄດ້ຢູ່ໃນ ເຮົາຍ້າຍອອກມາພີ້ແລ້ວ. ໄປສອງຄົນນີ້. ແມ່ນ ໄປສອງຄົນກັບນ້ອງເພິ່ນ. ເອົາ ໄອ້ຕຽງບໍ່ ຄືບໍ່ເຫັນໄປຊັ້ນນະ? ໄອ້ຕຽງເພິ່ນກະຫຼາຍທາງໄປ ເພິ່ນກະແລ່ນປ່ຽນກັນມາ ບາງມື້ເພິ່ນກະມາຢູ່ ຄືວ່າຊິມາຢູ່ມື້ນີ້ກະໄດ້. ນີ້ມາຢູ່ ແມ່ນ ອັນນີ້ກະມາຢູ່ໃນນີ້ແຫຼະ ມາຢູ່ບ້ານນີ້ແຫຼະ ບ້ານດົກປາກຊ່ອງ. ເຮັດເຮືອນໃໝ່ຢູ່ພີ້ບໍ່? ແມ່ນ ເຮັດເຮືອນໃໝ່ຢູ່ພີ້ ເພາະວ່າຢູ່ພຸ້ນນະມັນເຂົ້າບໍ່ໄດ້ ລົດເຂົ້າບໍ່ໄດ້ ລົດໃຫຍ່ແບບມັນເຂົ້າບໍ່ໄດ້ ຖະໜົນມັນເປັນແບບຮ່ອງເລີຍຫັ້ນນະ. ຖະໜົນນະເປັນຮ່ອງເລີຍ ແບບເຂົ້າບໍ່ໄດ້ ເຂົ້າຍາກ. ກໍເລີຍວ່າມາຢູ່ພີ້ ມາຢູ່ພີ້ຫັ້ນສະບາຍ ສະບາຍກວ່າ. ແມ່ນ ສະບາຍກວ່າ ເພາະວ່າມັນເຂົ້າໄດ້ສະບາຍ ມັນຕິດກັບຖະໜົນນີ້ເດ້ ທາງຍ່າງ. ຝົນກໍໄດ້ຊາດຝົນ ພີ່ນ້ອງເອີຍ ແມ່ນ ບັດນີ້ກໍໄດ້ເນາະ ຝົນແຮງ ມື້ວານກໍນ້ຳຖ້ວມ ຝົນແຮງເດ້. ອັນນ່າ ຍັງຢູ່ນຳກັນກັບບ່າວແມັກປົກກະຕິຫັ້ນນະຕິ? ກໍຢູ່ນຳກັນ ກໍຢູ່ນຳກັນຫັ້ນແຫຼະ ເພາະວ່າມັນ ຄົວແລ້ວ ຄັນຊິແຍກກັນມັນກໍຍາກ ທັງແບບ ທັງຜູ້ໃຫຍ່ອີກເນາະ. ບໍ່ແມ່ນ ວ່າຫຼາຍຄົນກໍໄດ້ຍິນຂ່າວ ເຫັນເຈົ້າລົງຕິກຕັອກອີ່ຫຍັງຕອນນັ້ນ ແມ່ນບອກວ່າເລີກວ່າລາກັນຫັ້ນນະ. ໂດຍ ຫຼາຍ ກໍບໍ່ໄດ້ເລີກ ຍັງຢູ່ນຳກັນປົກກະຕິຢູ່. ໂດຍ ກໍຍັງຢູ່ນຳກັນ ຄັນຊິເລີກມັນກໍເລີກບໍ່ໄດ້ຄືເກົ່າ ເພາະວ່າເລື່ອງເລີກນີ້ເນາະ ລາວເຮົາມັນກໍຕ້ອງເວົ້າເລື່ອງແບບຜູ້ໃຫຍ່ແມ່ນບໍ່? ເວລາເຮົາຊິເລີກກັນ ເຮົາກໍຕ້ອງຮອດຜູ້ໃຫຍ່ກັນເດ້ ບາດນີ້ມັນມາເວົ້າຄວາມກັນມັນກໍຍາກອີກ. ບໍ່ຄືໄດ້ຢູ່ແບບ ຢູ່ໄທ ເຂົາບັດເລີກແລ້ວຄືເລີກກັນເລີຍ ອັນນີ້ມັນຕ້ອງເວົ້າກັນຜູ້ໃຫຍ່ ຜູ້ໃຫຍ່ຕ້ອງມາເວົ້າແບບນີ້. ມັນກໍເລີຍແບບ ຢ່າແບບຢູ່ໄປແບບນີ້ແຫຼະ ຊິເປັນຈັ່ງໃດເຮົາບໍ່ຮູ້ອະນາຄົດຂ້າງໜ້າ ແຕ່ວ່າກໍຕ້ອງຢູ່ໄປນຳກັນສອງຄົນໄປຊີ້ແຫຼະ ແມ່ນແນວໃດຊະ. ລູກໃຫຍ່ແລ້ວບໍ່? ໃຊ່ລູກບໍ່ກີ້ນີ້? ບໍ່ ລູກເຮົາເມືອແລ້ວ ລູກເຮົາເມືອກ່ອນແລ້ວ ຢູ່ເຮືອນພຸ້ນ. ແມ່ນ ເມືອນຳປ້າ. ໃຫຍ່ແລ້ວລູກ ຊິເຂົ້າ 2 ປີແລ້ວ. ໂອເຄ ພີ່ນ້ອງເອີຍ ເຄີຍໄປຢາມເພິ່ນຢູ່ເທື່ອໜຶ່ງ ກັບບ່າວຕຽງໄປຢູ່ໃນບ້ານພຸ້ນແຫຼະ ແຕ່ວ່າມາມື້ນີ້ເພິ່ນມາເຫັນວ່າລົດ ເບິ່ງຄືໜ້າຄຸ້ນໆແທ້ວ່າ ເບິ່ງຄືສາວພອນ. ຈ້າ ມາຢູ່ບ້ານນີ້ແລ້ວ ຄັນວ່າໃຜມາຢາກແວ່ກະແວ່ໄດ້ ແຕ່ວ່າຄັນເຫັນກົກໝາກພອກອັນນັ້ນແຫຼະແມ່ນທາງລົງ. ກົກໝາກພອກ ເດ້ ກົກໝາກພອກ ຢູ່ໝ່ອງໃດ ເຮືອນໝ່ອງໃດແທ້ໆ ບັດນີ້ຫັ້ນນະ? ອັນລົງໄປວິດເຮືອນຫຼັງອັນສີອັນນີ້ແຫຼະແມ່ນຮອດ. ກໍບໍ່ໄກ. ຮະ? ລົງໄປວິດອັນເຮືອນສີຟ້ານີ້. ແມ່ນ. ຍັບລົງລຸ່ມພຸ້ນອີກຕິ? ບໍ່ໄດ້ໄກເລີຍ. ມາຊື້ດິນອີ່ຫຍັງໃໝ່ເຮັດຢູ່ພີ້ບໍ່? ບໍ່ ບໍ່ໄດ້ຊື້ດິນ ອັນດິນມູນຜົວ. ອໍ ຜົວມາເຮັດຢູ່ພີ້ ເຮົາຫັ້ນເອົາສູ່ ແຕ່ເຮົາມາຢູ່ນຳຜົວ. ເຮົາມາຢູ່ນຳຜົວຊື່ໆ ມາສູ່ດິນ ເວົ້າງ່າຍ. ບໍ່ໄດ້ຊື້ແບບດິນມູນຜົວຫັ້ນນະ ແບບ ຄືແບບຍັງແຕ່ອ້າຍເອື້ອຍນ້ອງແບບນີ້ ພໍ່ແມ່ກໍບໍ່ມີແບບນີ້ແຫຼະ ເຂົາກໍເລີຍແບບປັນກັນຫັ້ນນະ ກໍເຮັດເຮືອນຢູ່ບັດນີ້ ປັນຄືວ່າພູດໃຜພູດມັນ ຄືພູດຜົວເຮົາກໍຕ່າງຫາກ ພູດເອື້ອຍນ້ອງກໍຕ່າງຫາກ ວ່າຊີ້ ເຂົາແບ່ງກັນຄັກແນ່ແລ້ວຫັ້ນນະ. ມັນໃກ້ແດ່ ມັນງ່າຍແດ່ເນາະ. ແມ່ນ ໄປອອກ ໄປອອກ. ຄັນຊິອອກໄປດົງເຫັນມັນກໍໃກ້ ມັນໃກ້ແດ່. ແຕ່ກີ້ເຮົາບໍ່ໄດ້ມີທາງເດ້ນີ້ ຜົວເຮົາເຮັດ 10,000 20,000 ກວ່າບາດ ເຮັດທາງເຂົ້າຫັ້ນໃດ໋. ແມ່ນ. ລົດຂ້ອຍເຂົ້າໄດ້ຢູ່ຕິ ໄດ້ບໍ່? ເຂົ້າໄດ້ ລົດສູງວັດເຈົ້າລະເຂົ້າໄດ້ ຄັນລົດຕ່ຳລະເຂົ້າບໍ່ໄດ້. ລົດເກັງລະບໍ່ໄດ້? ບໍ່ ເພາະວ່າມັນຊິຟຣີເດ້ ມັນບໍ່ປິ່ນສີ່ຫິ້ງຫັ້ນນະ ແລ້ວມັນຟຣີ. ເຮືອນນີ້ບໍ່ ໂຕມີອັນສະລອຍນ້ຳ? ບໍ່ມີ ເຮືອນນີ້. ເຮືອນໃດມີ? ເຮືອນໃນພຸ້ນ. ເຮືອນໃນ. ຈື່ຢູ່ ເຫັນລາວຖ່າຍລົງ. ເຮືອນໃນ ເຮືອນໃນ ເຮືອນນີ້. ຂາຍບໍ່ຕອນນັ້ນ? ບໍ່ໄດ້ຂາຍ ຢູ່ໃນຫັ້ນແຫຼະ ເພາະວ່າມັນເປັນດິນອັນພໍ່ແມ່ ເພາະວ່າພໍ່ແມ່ເພິ່ນບໍ່ໄດ້ປັນໃຫ້ຖາວອນ ຄືເພິ່ນໃຫ້ເຮັດເຮືອນຢູ່ຊື່ໆ ກໍຂາຍບໍ່ໄດ້ ເພາະວ່າມັນຍັງເປັນຊື່ເພິ່ນ ປະມານນີ້ ມັນບໍ່ເປັນຊື່ເຮົາ ແລະເຮົາຂາຍຍັງບໍ່ໄດ້ ເຮົາຄືເຮັດເຮືອນຢູ່ຊື່ໆ ນີ້ ເພິ່ນຍັງບໍ່ໄດ້ແບ່ງຂາດວ່າ ໃຫ້ເຈົ້າເດີ ດິນນີ້ບ່ອນນີ້ ບໍ່ໄດ້ໃຫ້ເຈົ້າເດີ ແບບນີ້ ເພິ່ນຍັງບໍ່ໄດ້ແບ່ງ ກໍເລີຍເຮັດໄວ້ວ່າຊັ້ນແຫຼະ ກະຍາມເມືອກະເມືອຢູ່ແບບນີ້. ມັນກະໄກແມ່ນຄວາມເຈົ້າຢູ່ດອກ ຍິ່ງຝົນລິນຕອນນີ້ ໂອ້ ລຳບາກໄດ້ ເຂົ້າໄປໃນ ຫ້ວຍທ່ອນນະ ລົດເຂົາເຈົ້າຫັ້ນພະລາດຫຼາຍຄົນໄດ໋. ໃນຫ້ວຍທ່ອນ ເຈົ້າເຫັນຫ້ວຍທ່ອນບໍ່ອ້າຍ ເຈົ້າເມືອຕອນນັ້ນ? ຂ້ອຍບໍ່ຈັກຊື່ມັນ. ມັນຊິເປັນຮ່ອງຫັ້ນເດ້. ຫ້ວຍທ່ອນ. ແມ່ນ ເປັນຮ່ອງ ເຂົາຊິເອີ້ນຫ້ວຍທ່ອນ ເຂົ້າໄປໃນໆ ແລ້ວມັນ ເຂົ້າໄປວິດອັນໃນບ່ອນນາອັນນັ້ນແຫຼະ ມັນຊິເປັນຫ້ວຍຫັ້ນເດ້ ຫ້ວຍນ້ອຍໆ ຫັ້ນເດ້. ໃນບ່ອນຫ້ວຍນ້ອຍໆ ຫັ້ນ ແລະຊ່ວງນີ້ຫັ້ນ ມັນດິນດາດ ແລ້ວມັນຊິພະລາດ ລົດໃຫຍ່ວ່າຊິພະລາດ ເຂົາເຈົ້າບໍ່ໄດ້ຄ່ອຍອອກມາ ລົດໃຫຍ່ ມີແຕ່ເຂົາຂີ່ລົດຈັກອອກມາກໍຍັງພະລາດລົ້ມຫຼາຍຄົນເລີຍ. ມັນເປັນດິນດາດ ເຂົາເຈົ້າເອົາມາຄູນ ນັ້ນແຫຼະ ເຮົາຫັ້ນບໍ່ໄດ້ເອົາອອກເລີຍ ລົດຈັກນະ ຢ້ານມັນພະລາດລົ້ມ. ຄວາມໝາຍນັ້ນ ໃຜຢາກມາຢາມ FC ໃຜຢາກມາຢາມນະ ມາຫາຢູ່ພີ້ບັດນີ້ ດຽວນີ້ຫັ້ນນະ. ແມ່ນ. ຢູ່ເຮືອນຢູ່ພີ້. ຂໍໂທດ ບ້ານຫຍັງອັນນີ້ ເພິ່ນເອີ້ນບ້ານ ຂຶ້ນກັບບ້ານຫຍັງອັນນີ້? ຂຶ້ນກັບບ້ານໜອງປາກຊ່ອງ. ບ້ານໜອງປາກຊ່ອງ. ແມ່ນ ເມືອງອາດສະພັງທອງ ແຂວງສະຫວັນນະເຂດ. ເມືອງອາດສະພັງທອງ ແຂວງສະຫວັນນະເຂດ. ເຂົ້າມານີ້ ເຂົ້າມາຈາກດົງເຫັນນີ້ ລ້ຽວເຂົ້າມາໄປເມືອງ ອັນນັ້ນແຫຼະ ເມືອງອາດສະພັງທອງ. ເມືອງອາດສະພັງທອງ ບ້ານອາຈານ. ເມືອງຫຍັງເຮົາໄປນີ້? ບ້ານນາແພ ອາດສະພອນ ອາດສະພອນ ທາງອາດສະພອນຈະໄປນະ ບ້ານນາແພ. ອັນນີ້ອາດສະພັງທອງ. ອັນນີ້ອາດສະພັງທອງ. ຄັນໄປຂຶ້ນໄປພຸ້ນອີກ ທາງເຈົ້າຂຶ້ນໄປຫາກະອາດສະພອນ ບ້ານນາກຸຈານ ອາດສະພອນ ບ້ານໜອງເດີ່ນ. ແມ່ນ ແຖວບ້ານນາກຸຈານ ບ້ານໜອງເດີ່ນ ມີແຕ່ອາດສະພອນໝົດແຖວນະ ມີແຕ່ນາແພກນີ້ແຫຼະ ນາແພກນີ້ ນາແພກນີ້ອາດສະພັງທອງ. ບ້ານນາແພກ ມາເລື້ອຍຢູ່ ຂ້ອຍມາປະຈຳແຖວນີ້ນະ. ບ້ານນາແພກ ເມືອງອາດສະພັງທອງລະແມ່ນ ຄັນຂຶ້ນໄປເມືອງໜອງເດີ່ນແຫຼະ ອາດສະພອນເບິດ. ມີແຕ່ຂຶ້ນອາດສະພອນໝົດ. ມັນວ່າອຸທຸມພອນໄປຕອກອະ ມັນມີແບບນີ້. ກໍຢູ່ພີ້ປະຈຳເຈົ້າກໍໄດ້ດຽວນີ້ເນາະ. ແມ່ນ ຢູ່ພີ້ປະຈຳ ເພາະວ່າມັນສະບາຍ ຢູ່ພີ້ຫາມັນສະບາຍເດ້ ເພາະວ່າມັນບໍ່ໄດ້ອັນນັ້ນອີ່ຫຍັງຫຼາຍນະ ເພາະວ່າຢູ່ພີ້ຫັ້ນສະນ້ຳກະມີ ແຕ່ວ່າຄູນແລ້ວ ຄູນຢ້ານໃບເຂົ້າຕົກ ເພາະວ່າເພິ່ນຫຼິ້ນນ້ຳ ເພິ່ນຍັງບໍ່ຢາກຂຶ້ນເລີຍ. ໃບເຂົ້າ ຊື່ລູກລາວ ຜູ້ຍິງແດ່ເນາະ. ຜູ້ຍິງ ຜູ້ຍິງ. ຜູ້ຍິງ ຊື່ລູກ ຊື່ໃບເຂົ້າ. ຢູ່ດີມີແຮງຢູ່ເຈົ້າກໍໄດ້. ໂດຍ ຢູ່ດີມີແຮງຢູ່. ກໍຕິດຕາມຢູ່ໃນ ໂດຍ ຕິດຕາມໄດ້ໃນຊ່ອງທາງໃດແດ່ຕອນນີ້? ຕິກຕັອກ. ຕິກຕັອກກັບຢູທູບຊ່ວງນີ້. ຢູທູບຊື່ຈັ່ງໃດ? ຊື່ອັນ ບອກພີ່ນ້ອງແດ່. ສາວພອນ ພິລາໄວ ແຊນແນວ. ສາວພອນ ພິລາໄວ ແຊນແນວ. ແມ່ນ. ຕິກຕັອກເດ້? ຕິກຕັອກກະສາວພອນ ຕິກຕັອກ. ສາວພອນຊື່ໆ. ແມ່ນ ເປັນພາສາໄທ. ຄົນຕິດຕາມເທົ່າໃດຕອນນີ້ຕິກຕັອກ? 500,000 ປາຍ. ເຢາະ 500,000. ເພາະວ່າມັນແບນໝົດເດ້. ຄັນບໍ່ແບນກະ ໂອ້ ລ້ານປາຍ ລ້ານປາຍພຸ້ນນະ ມັນແບນ. ໂຕເກົ່າຫັ້ນຄົນແບນ. ແມ່ນ ມັນແບນ. ບໍ່ແມ່ນຄົນແບນ ຕິກຕັອກແບນ. ຕິກຕັອກແບນ. ອັນຄົນຕິດຕາມ 500,000 ປາຍ. ກຳລັງຕັ້ງໃໝ່ ກຳລັງ ກະບໍ່ໄດ້ຕັ້ງໃໝ່ ແຕ່ກະຄົນຕິດຕາມກະຂຶ້ນຫັ້ນນະ ມັນຂຶ້ນຊ່ວງນີ້ ເພາະວ່າເຮົາເຮັດຄລິບອັນ ຄລິບນີ້ນະ ຄລິບຕະຫຼົກລົງຫຼາຍ ຫຼາຍຢ່າງ ຊິມີຄລິບຕະຫຼົກ ເພາະວ່າເຮົາເຮັດທາງດ້ານຕະຫຼົກເນາະ. ເຂົ້າໃຈຢູ່ ເຂົ້າໃຈຢູ່. ເຮົາຢາກໃຫ້ແບບຫຼາຍໆຄົນຍິ້ມໄດ້ ຫົວໄດ້ຫັ້ນນະ ເຮົາກໍມີຄວາມສຸກໄດ້. ບໍ່ໄດ໋ ບາງຄົນໄຫ້ນຳເຈົ້າໄດ໋. ເຮົາໄຫ້ຫຍັງ? ເອົ້າ ເຫັນເຈົ້າໄຫ້ເລີກກັບລູກກັບຜົວ ບາງຄົນກໍໄຫ້ ມັນບໍ່ໄດ້ຕະຫຼົກເດ້ ໂດຍ ໂຕນັ້ນຫັ້ນ ແມ່ນບໍ່? ໂດຍ ກະ ອັນນີ້ມັນກະຫຼາຍຄົນ ຄັນຫຼາຍຄົນຄິດທາງອັນທີ່ເສົ້າ ມັນກະເສົ້າແມ່ນບໍ່? ໂດຍ ຫຼາຍຄົນຄິດທາງທີ່ຍິ້ມໄດ້ ມີຄວາມສຸກ ມັນກໍມີຄວາມສຸກແມ່ນບໍ່? ໂຢ ມັນບໍ່ສຸກແລ້ວ ເຈົ້ານ້ຳຕາຄູ່ຜຶກໆຢູ່. ບໍ່ ຄັນຫຼາຍຄົນຄິດ ມັນກໍມີຫຼາຍຄລິບຢູ່ ບໍ່ແມ່ນຊິຄລິບດຽວສອງຄລິບ ກໍມີຫຼາຍຄລິບຢູ່ວ່າ ຄລິບຕົວສ້າງສັນ ຄລິບຕົວບໍ່ສ້າງສັນ ມັນກໍຫຼາຍ. ໂດຍ ໂດຍ ຄົນເຮົາມັນຊິສຸກຢູ່ຕະຫຼອດ ມັນສຸກ ບໍ່ໄດ້ເນາະ. ຄົນເຮົາມັນຕ້ອງມີ ຕ້ອງມີລົດສົ້ມລົດຫວານ. ແມ່ນ ຕ້ອງມີທັງທຸກ ແລ້ວກະທັງສຸກ. ໂດຍ ໂດຍ ໂດຍ. ຍາມສຸກເຮົາກໍສຸກ ຍາມທຸກເຮົາກໍທຸກ ບໍ່ແມ່ນຊິສຸກຢູ່ຕະຫຼອດເວລາ ມັນເປັນໄປບໍ່ໄດ້ດອກ. ຄົນໝົດທັງໂລກລະຊິສຸກຢູ່ຕະຫຼອດເວລາ ແມ່ນ ເປັນໄປບໍ່ໄດ້. ແມ່ນ ແມ່ນຄວາມເຈົ້າຢູ່. ລາງເທື່ອເນາະ ເຂົາອາດຊິຍິ້ມຫົວ ຫຼືວ່າອີ່ຫຍັງນຳລູກນຳຜົວເຂົາ ແຕ່ບາດນີ້ ແຕ່ວ່າທາງຫຼັງເຂົາ ເຮົາບໍ່ຮູ້ໄດ້ວ່າເຂົາເປັນຈັ່ງໃດກັບລູກກັບຜົວເຂົາ. ຕໍ່ໜ້າເຮົາ ເຂົາອາດຊິຍິ້ມ ໂອ້ຍ ຍິ້ມວ່າຖືກກັນກັບຜົວນູ້ນນັ້ນນີ້ ບັດທາງຫຼັງເຂົາ ເຮົາບໍ່ຮູ້ ຊີວິດທາງຫຼັງເຂົາ ວ່າເຂົາຜິດກັນຢູ່ແຕ່ລະມື້ ແຕ່ລະມື້ ເຮົາກໍບໍ່ຮູ້ເດ້ ໃຜບໍ່ເຫັນໃຜບໍ່ຮູ້ດອກອ້າຍເອີຍ ຄອບຄົວໃຜຄອບຄົວມັນ. ຄືນ້ອງຫັ້ນແຫຼະ ວັດນ້ອງ ວັດອ້າຍເຫັນຫັ້ນແຫຼະ. ເຂົ້າໃຈ ເຂົ້າໃຈ. ນັ້ນແຫຼະ ເຮົາຈຶ່ງບອກວ່າ ຍາມມີເນາະ ຍາມມີຫຍັງກະໃຫ້ຢູ່ນຳກັນ ກະຢູ່ກັນນຳກັນຢ່າງມີຄວາມສຸກ ຮັກແພງກັນເນາະ. ແມ່ນ ບັດຄືບາງຄົນນີ້ເນາະ ງຽບໆຢູ່ ບັດເລີກ ບັດເລີກໄປບາດດຽວ ບໍ່ຮູ້ວ່າສາເຫດຫຍັງ. ເຮົາບໍ່ຮູ້ເດ້ ເຂົາບໍ່ເວົ້າເດ້ ແຄ່ເຂົາເລີກໄປງຽບໆ ແລ້ວກໍແລ້ວ. ເຮົາບໍ່ວ່າ ເຮົາກໍຕ້ອງມານັ່ງໂທດຕົວເອງວ່າ ຂ້ອຍຜິດຫຍັງ ເປັນຫຍັງເຂົາຕ້ອງໄປ. ແທ້ເຮົາບໍ່ຮູ້ວ່າເຮົາຜິດຫຍັງຫຼາຍໆເທື່ອ ແຕ່ເຂົາບໍ່ເວົ້າ ເຂົາງຽບໄວ້. ຖ້າມັນແຮງອີ່ຫຼີຈົນເຂົາທົນບໍ່ໄດ້ແລ້ວ ເຂົາກໍໄປເອງ. ເຮົາໜ້າຊິຜິດ ເຮົາໜ້າຊິເຮັດບໍ່ຖືກໃຈເຂົາ ຫຼືວ່ານະ ເຮົາໜ້າຊິອັນ ເຮັດໃຫ້ເຂົາແນວໃດແນວໜຶ່ງທີ່ເຂົາບໍ່ພໍໃຈແບບນີ້. ເຮົາມານັ່ງໂທດເອງໄດ໋ ເຮົາຍັງເຄີຍມານັ່ງໂທດຕົວເອງອ້າຍ ເພາະວ່າມັນເປັນເພາະເຮົາບໍ່ ເລື່ອງທີ່ມັນເກີດແບບນີ້. ມັນຕ້ອງມີຄົນໜຶ່ງເປັນໄຟ ຄົນໜຶ່ງເປັນນ້ຳ ແມ່ນບໍ່ອ້າຍ ເຮົາເວົ້າ. ຄັນຊິຢູ່ເປັນໄຟກັນນຳກັນຕະຫຼອດມັນບໍ່ໄດ້ດອກ. ເປັນໄຟໝົດທຸກຄົນ ແມ່ນບໍ່ ເຮົາວ່າ ມັນກໍເປັນນ້ອງ ຄືນ້ອງຫັ້ນແຫຼະ. ແຕ່ກ່ອນກະບໍ່ແມ່ນຫາງເວົ້າ ແຕ່ກ່ອນນະເວົ້າຄວາມຈິງໂລດ ເປັນໄຟໝົດທຸກຄົນແຫຼະ ແບບມັນມີບັນຫາຕະຫຼອດນະ ກັບ ແບບ ແມ່ນ ແບບຜິດຕີກັນຕະຫຼອດແບບນີ້ ຕີກັນແບບຈົນລາງເທື່ອກໍຈົນຊ້ຳເບິດກະ ບໍ່ໄດ້ແມ່ນຄອນເທັນບໍ່ ຕີກັນອີ່ຫຼີ ຕີກັນແຮງ. ອ້າວ ເຮົາເວົ້າແທ້ ເພາະວ່າ ຄົນໜຶ່ງເປັນເນາະ ເປັນໄຟໝົດທຸກຄົນບັດນີ້ ຄືນ້ອງກໍເປັນໄຟ ອ້າຍແມັກກໍເປັນໄຟ ບັດນີ້ມັນກໍຕ້ອງມາຕີກັນແບບນີ້. ຖ້າສົມມຸດວ່າອ້າຍແມັກເປັນນ້ຳ ອ້າຍແມັກເປັນໄຟ ເຮົາເປັນນ້ຳ ຊຸມື້ນີ້ເຢັນໃສ່ກັນກໍຄືບໍ່ມີບັນຫາກັນ ບໍ່ຕີກັນ ບໍ່ຕົບຕີກັນແລ້ວ ເພາະວ່າມັນເຢັນໃສ່ກັນແລ້ວ. ຄືຄົນໜຶ່ງ ຄັນຄົນໜຶ່ງເວົ້າ ຄົນໜຶ່ງງຽບແລ້ວກໍແລ້ວໄປ ມັນບໍ່ໄດ້ເປັນຄອນເທັນ ມັນຊີວິດຈິງ. ຫຼາຍຄົນກໍຄິດໄປໄດ້ນານາປະການເນາະ ວ່າ ແມ່ນ ຄອນເທັນບໍ່ ນັ້ນໂນ່ນນີ້ຫັ້ນນະ. ແມ່ນ ແນວມັນເປັນຄອນເທັນກໍຄືຄອນເທັນ ແນວມັນເປັນຊີວິດຈິງກໍຄື ກໍຄືຊີວິດຈິງ. ເຮົານະ ເຮົານະບໍ່ໄດ້ເວົ້າດອກວ່າ ມັນຊິເປັນຄອນເທັນຕະຫຼອດເວລາ ມັນຕ້ອງມີຊີວິດຈິງ ແລ້ວກໍຄອນເທັນ. ເຮົາມັນ ນັ້ນແຫຼະ ເຮົາຕ້ອງມີຜູ້ເຢັນ ຜູ້ບໍ່ເຢັນ ຢ່າງທີ່ເຮົາເວົ້າຫັ້ນແຫຼະ. ຜູ້ໃດທີ່ມີບັນຫາກັນກັບລູກກັບຜົວກະເຢັນໃສ່ກັນວ່ານັ້ນແຫຼະ ຊິບໍ່ໄດ້ມີບັນຫາຕີກັນ ຕົບຕີກັນ ນັ້ນກໍດີ. ເຮົາຍັງ ເຮົາຜ່ານມາໄດ້ນີ້ ຈະວ່າເທົ່າໃດເທື່ອ ເຮົາຜ່ານມາ ໃຜເປັນໃຜຄູ່ມື້ນີ້? ກໍຢູ່ນຳກັນແບບ ອົດເອົາກັນ ແມ່ນ ອົດເອົາກັນ ກໍເຢັນນຳກັນ ຖ້າວ່າເປັນໃຜບໍ່ກໍເຢັນນຳກັນແລ້ວ. ໂດຍ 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 ເພາະວ່າໜຶ່ງມາຄວາມຄິດແຕ່ກີ້ເນາະ ຍັງເປັນເດັກນ້ອຍແມ່ນບໍ່ອ້າຍ? ຍັງເປັນເດັກນ້ອຍໄດ໋ແຕ່ກີ້ ແບບຄືສົມມຸດເນາະ ເງິນກັບກະເປົາດຽວກັນ ແຕ່ກີ້ຫາໃຊ້ດຽວກັນເດ້. ຄືສົມມຸດວ່າ ຄືອ້າຍແມັກຢາກຊື້ລົດນີ້ ນ້ອງບັດບໍ່ຢາກຊື້ ບັດນີ້ມັນເລີຍມີບັນຫາກັນໃນຫັ້ນ. ຄືອັນນີ້ຫັ້ນກະເປົາຄົນລະກະເປົາ ບັດນີ້ຄືອ້າຍ ຄືເຂົາຢາກຊື້ຫຍັງກໍແລ້ວແຕ່ເຂົາ ເງິນເຂົາຫາ ຄືນ້ອງຢາກຊື້ຫຍັງກໍແລ້ວແຕ່ນ້ອງ ເງິນນ້ອງຫາ ແບບນີ້ ມັນຈະບໍ່ມີບັນຫາກັນ. ຕ້ອງແຍກກະເປົາດຽວ ຕ້ອງແຍກກະເປົາກັນ ບັດຊັ້ນມັນບໍ່ໄດ້. ເຮົາຕ້ອງໃຊ້ໃຜໃຊ້ມັນເຮົານະ ຄູ່ມື້ນີ້ໃດ໋. ແມ່ນ ເງິນຜົວຕ່າງຫາກ ເງິນເມຍຕ່າງຫາກ. ແມ່ນ ມັນໃຊ້ນຳກັນບໍ່ໄດ້ ເວລາຊື້ຂອງແລ້ວມັນມີບັນຫາກັນຫັ້ນນະ. ອັນນີ້ໃຜຢາກຊື້ຫຍັງກໍແລ້ວ ສຸດແລ້ວແຕ່ເຈົ້າເລີຍບັດນີ້ ສຸດແລ້ວແຕ່ເຈົ້າ ເງິນເຈົ້າ. ຄືເງິນຂ້ອຍກໍເງິນຂ້ອຍ ຂ້ອຍຢາກຊື້ຫຍັງກັບເຈົ້າ ເຈົ້າບໍ່ມີສິດວ່າຂ້ອຍ ຄືເງິນລາວກໍຂ້ອຍ ລາວຢາກຊື້ຫຍັງຂ້ອຍກໍບໍ່ມີສິດເວົ້າ. ແບບນີ້ ຂ້ອຍຫາເອງ ແບບນີ້ ຊິເວົ້າກັນແບບນີ້ລະກໍແລ້ວໄປ ບໍ່ໄດ້ມີບັນຫາຫຍັງກັນບັດນີ້. ໂດຍ ໂດຍ ຄັນເຮົາແຍກກະເປົາກັນນີ້ ຄັນມັນມັກມີບັນຫາ ບໍ່ມີບັນຫາເລື່ອງອື່ນເດີ ແຕ່ເລື່ອງເງິນຢ່າງດຽວ ເພາະວ່າຄົນໜຶ່ງບໍ່ຢາກຊື້ ຄົນໜຶ່ງຢາກຊື້ ແມ່ນບໍ່? ແມ່ນບໍ່ນ້ອງວ່າ ໄປໃສ່ກະເປົາດຽວກັນ ມັນຊິມີແບບແຕ່ລະຄູ່ ແຕ່ລະຄູ່ມັນຊິມີຢູ່ດອກ ຄູ່ໜຶ່ງຫຼືສອງຄູ່ ທີ່ແບບເປັນແບບນີ້ຫັ້ນ ເປັນແບບບໍ່ເຂົ້າໃຈກັນຫັ້ນນະ ເລື່ອງເງິນ ແຕ່ວ່າມັນບໍ່ໄດ້ມີທົ່ວ ມັນບໍ່ໄດ້ມີທຸກໆຄົນດອກ ແຕ່ວ່າມັນຊິມີແບບເປັນບາງຄົນບໍ່ເຂົ້າໃຈກັນໝົດທົ່ວປະເທດ. ເຮົາຢາກໃຫ້ຝາກໄວ້ໃຫ້ຫຼາຍໆຄົນຄິດວ່າ ຄັນມັນມີບັນຫາເລື່ອງນີ້ແລ້ວ ຄືເຮົາແຍກກັນແລ້ວກໍແລ້ວ ແຍກກະເປົາກັນແລ້ວກໍແລ້ວ ໃຫ້ແຍກເງິນກັນ ແຍກເງິນກັນໃຊ້. ແມ່ນ ເຮົາບໍ່ແຍກມັນກໍມີບັນຫາຢູ່ຫັ້ນ ອ້າຍ ມັນມີເລື່ອງເງິນ ເພາະວ່າເຮົາຊື້ຫຍັງ ລາງເທື່ອເຮົາຢາກຊື້ ບັດຜົວເຮົາບັດ ຜົວບໍ່ຢາກຊື້ ມັນກໍເລີຍຕ້ອງໄດ້ເວົ້າກັນບັດນີ້ ຕ້ອງມີບັນຫາກັນແມ່ນບໍ່ເນາະ ເວົ້າ ຄັນສົມມຸດວ່າພ້ອມກັນ ຄັນມັນມີແຕ່ລະຄູ່ ມັນຕ້ອງມີວ່າພ້ອມກັນ ເຈົ້າຊື້ ຊື້ກໍຊື້ໂລດເຮີ້ຍ ແບບນີ້ໂອເຄ ມັນກໍໂອເຄໄດ໋ ແມ່ນບໍ່ນ້ອງວ່າ? ອ້າຍເບິ່ງໂລດ ອ້າຍເບິ່ງໂລດ ແຕ່ລະຄູ່ມັນຊິບໍ່ຄືກັນ ຊີວິດຄູ່ມັນບໍ່ໄດ້ງ່າຍໆເດ້ອ້າຍເອີຍ ນ້ອງຫັ້ນຈົນຜ່ານມາຈົນເດືອນ. ຈັກປີແລ້ວຢູ່ນຳກັນນີ້? ໂອ້ ຊິເຂົ້າ 4-5 ປີແລ້ວເດ້. ຕັ້ງແຕ່ຄົບກັນກະ 2 ເດືອນ ກະແຕ່ງງານກັນກະປີ 2019 ປີ 2019 ປີ 2000 ແມ່ນ ປີ 2019 ແຕ່ງງານກັນກະ 2019. ມັນກໍ 2010 2026 ເລີຍເດ້ 26 ລະ 5 6 ປີເດ້ເນາະ. ແມ່ນ 6 ປີ 7 ປີແລ້ວບໍ່? 7 ປີແລ້ວໄດ໋ນີ້. ແມ່ນ ແຕ່ປີ 2019 ຢູ່ນຳກັນ. 7 ປີແລ້ວ. ນ້ອງກໍສູ້ ໃຜກໍສູ້ເດີ. ຂໍໂທດ ອາຍຸຈັກປີແຫຼະເຈົ້າປີນີ້? ເກີດ 1995. ເອົາ ສ່ຳກັນກັບເຮົານີ້ນະ. ເຈົ້າຈັກປີຊະເຈົ້າ? 1995 ຄືກັນ. 31. ແມ່ນ ເຮົາ ອ້າຍແມັກກໍ 1995. ເອົາ ສ່ຳກັນຄືກັນເລີຍນັ້ນນະ. ແມ່ນ 95. ໂອເຄ ໂອເຄ ພີ່ນ້ອງເອີຍ. ແຕ່ອາດຊິລື່ນ ອາດຊິລື່ນ ລື່ນເດືອນ ລື່ນເດືອນ. ເຈົ້າເກີດເດືອນຫຍັງຊະອ້າຍ? ເດືອນ 8 ທີ່ຜ່ານມານີ້ ເດືອນນີ້ແຫຼະນີ້ ເດືອນນີ້ວັນເກີດຂ້ອຍ. ຂ້ອຍນະເດືອນ 3 ເດືອນ 3 ອັນ ເດືອນ 3 ວັນທີ 15. ສະແດງວ່າເຈົ້າບໍ່ທັນຮອດ. ແມ່ນ ພຸ້ນ ເດືອນ 3 ພຸ້ນ. ແມ່ນ ເດືອນ 3 ວັນທີ 15 ກໍແມ່ນເລີຍ. ຢາກກິນວັນເກີດທຸກປີຫັ້ນແຫຼະ. ກິນວັນເກີດ. ກິນແລ້ວ. ຈັດບໍ່ ຈັດບໍ່? ຈັດໄດ້ ຈັດ ຈັດວັນເກີດ. ແມ່ນ ຈັດວັນເກີດ. ຈັດຢູ່ຕະຫຼອດ. ໂອເຄ. ອ້າຍຄືບໍ່ສູ່ເຫັນເຂົາ ອ້າຍໃຈໄປນຳກັນ ບໍ່ໄດ້ໄປບໍ່? ອ້າຍໃຈ ໃຈເມືອງພີນບໍ່? ບໍ່ໃຈບໍ່? ແມ່ນ ໃຈບໍ່ ວິນລີບໍ່? ແມ່ນ ບໍ່ເຫັນເນາະ ອ້າຍວິນລີ. ເພິ່ນກໍຢູ່ເຊໂປນພຸ້ນ ບາງທີຂ້ອຍຂຶ້ນໄປຊ່ອຍຢູ່ພຸ້ນກໍເຫັນພໍ້ກັນ ແຕ່ວ່າກໍບໍ່ໄດ້ໄປນຳກັນນະ. ກໍທັກທາຍກັນ. ແມ່ນ ກໍທັກທາຍກັນຄືເຫັນເຈົ້າຊີ້ແຫຼະ. ກໍດີແລ້ວ ກໍຮັກແພງກັນໄວ້ດີ ດີກັນແຫຼະ. ດີແລ້ວທີ່ຊ່ອຍ ອັນທີ່ອ້າຍແບບຊ່ອຍເຫຼືອທຸກຢ່າງເນາະ ເຮົາຊ່ອຍເຫຼືອຄົນອື່ນເຂົາກໍດີໃຈ ເຂົາກໍມີຄວາມສຸກ ແບບເຮົາກໍມີຄວາມສຸກໄດ໋ ເຮົາໄດ້ຊ່ອຍເຫຼືອຄົນ ແມ່ນບໍ່? ຂະໜາດນ້ອງຍັງວ່າໄດ້ຊ່ອຍເຫຼືອ ນ້ອງກໍຍັງວ່າມີຄວາມສຸກ ແບບໃຫ້ຄົນອື່ນສຸກກໍດີໃຈນຳ. ໂດຍ ໂດຍ ໂດຍ. ເຖິງວ່າເຮົາຊິບໍ່ມີຫຍັງກໍຢ່າ ເຮົາໄດ້ຊ່ອຍເລັກໆນ້ອຍໆ ນ້ຳໃຈເລັກນ້ອຍກໍແມ່ນ ແມ່ນບໍ່ເຮົາເວົ້າ? ນ້ຳໃຈເລັກນ້ອຍມັນກໍດີ ຄັນເຖິງວ່າເຮົາຊິ ອັນ ເຂົາຊິ ບາງຄົນກໍເວົ້າໃຫ້ເນາະ ດູຖູກ ເຂົາດູຖູກ ເຮົາບໍ່ສົນຄຳຄົນດູຖູກເດ້. ໂດຍ ໂດຍ. ຄືນ້ອງຫັ້ນ ເຂົາດູຖູກນ້ອງຫັ້ນ ເວົ້າ ອີ ອັນນີ້ເປັນບ້າ ແນວນັ້ນແນວນີ້ ຢ່າເຂົ້າໄປ ເພາະວ່າມັນເປັນຄວາມສຸກຂອງເຮົາ ຫຼືວ່າຄວາມສຸກຂອງເຂົາ ເຂົາຢາກເວົ້າໃດກໍຢ່າເຂົາ ເພາະວ່າຄືຊ່ວງເຂົ້າພັນສານີ້ແຫຼະ ຂ້ອຍບອກ ຜູ້ໃດທີ່ເວົ້າພື້ນກະໃຫ້ເຂົາເວົ້າໄປ ເຮົາມີແຕ່ນົບມືເອົາເທົ່ານັ້ນແຫຼະເນາະ. ແມ່ນຄວາມເຈົ້າ ແມ່ນຄວາມເຈົ້າຢູ່. ນົບມືເອົາບຸນ ນົບມືເອົາບຸນ ວ່າ ໃຜຢາກເວົ້າໃດກໍຢ່າ ເທົ່ານັ້ນແຫຼະ. ບໍ່ຄິດຫຍັງຫຼາຍແລ້ວ ຊຸມື້ນີ້ເຖົ້າແດ່ແຫຼະ. ບໍ່ເຖົ້າ ຍັງສາວຢູ່. ເຖົ້າແລ້ວແຫຼະ. ຊິເອົາລູກອີກຢູ່ບໍ່? ບໍ່ເອົາແລ້ວ. ບໍ່ເອົາແລ້ວ ເອົາຜູ້ດຽວ. ເອົາຜູ້ດຽວ. ວ້າ ບໍ່ ເຮົາໄປຜ່າອອກນະ ມັນຍາກ. ມັນກໍຄືກັນກັບຂ້ອຍຫັ້ນແຫຼະ ສັກຄວາມໝາຍວ່າ ຜ່າຄືກັນ ລູກຂ້ອຍກະ. ບໍ່ ຜູ້ຊາຍບໍ່ ຫຼືຜູ້ຍິງ? ຜູ້ຍິງ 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 ຜູ້ຍິງ. ດີແລ້ວໄດ້ລູກສາວ. ຄັນວ່າເຈົ້າໄດ້ ເຈົ້າກໍຕ້ອງຜ່າອອກແມ່ນບໍ່? ແມ່ນ. ເຈົ້າກໍຕ້ອງຜ່າ ແລ້ວຢ້ານ ບັດນີ້ອັນຕະລາຍບັດນີ້. ອັນຕະລາຍເດ້ ເພາະວ່າຂ້ອຍນະ ມັນບໍ່ໄດ້ຄືອັນເມຍອ້າຍຕຸ້ຍ ບໍ່ຊະເມຍອ້າຍ ພໍດີງາມ. ອັນຄວາມໝາຍວ່າ ເວລາອັນການກິນ ເວລາຖືພານະ ລາວກິນແບບໃດ? ສາລະພັດ. ລາວກິນໄດ້ບໍ່ ແບບເປັນພວກຊີ້ນພວກຫຍັງ? ກິນໄດ້ເບິດເລີຍ. ພວກຊີ້ນພວກປາ. ໂດຍ ໂດຍ. ແຕ່ນ້ອງກິນບໍ່ໄດ້ ນ້ອງຖືພານີ້ ນ້ອງຂາດເນາະ ເລືອດນ້ອງກໍເປັນເລືອດຂາວ ມັນຕັ້ງຊົງກໍຂຶ້ນ 150 ບັດນີ້ແຫຼະ ຄືໝໍເວົ້າວ່າ ຄັນເອົາບັດນີ້ຫາອັນຕະລາຍ ໝໍວ່າເຈົ້ານະ ເອົາໄດ້ແຕ່ຜູ້ດຽວ ເພາະວ່າຕັ້ງຊົງນີ້ຂຶ້ນ ເພາະວ່າຂ້ອຍກິນບໍ່ໄດ້ກໍຄືພວກຊີ້ນ ພວກຊີ້ນງົວ ພວກອີ່ຫຍັງເນື້ອກິນບໍ່ໄດ້ເບິດ ມີແຕ່ຊິກິນເຂົ້າແຕ່ກັບໝາກຂາມ ກິນໄດ້ແບບນັ້ນ ຂ້ອຍຖືພານະ ຂ້ອຍກິນໄດ້ແຕ່ສ່ຳນັ້ນອ້າຍ ເວົ້າອີ່ຫຼີ. ເວົ້າອະໄລກັນເນາະ. ຖາມປ້າເຮົານີ້ ຜູ້ຢູ່ນຳກັນຕະຫຼອດ ກິນໄດ້ແຕ່ສ່ຳນັ້ນ. ກິນເຂົ້າກັບ ໝາກຂາມສຸກນີ້ ໝາກຂາມດິບນີ້ ແບບກິນກັບ ກິນພວກກັບປາແດກກັບຫຍັງຫັ້ນນະ. ແມ່ນເລີຍ ແບບຊົງເຮົາຂຶ້ນ 150 ແຕ່ ມັນຜິດ ກິນເນື້ອລະຜິດ. ແມ່ນ ກິນເນື້ອແລ້ວແບບເຮົາກິນບໍ່ໄດ້ ແລ້ວຮ່າງເຮົາອອກຫັ້ນນະ. ບໍ່ໄດ້ຄືແບບ ຄັນເມຍອ້າຍກິນໄດ້ ນ້ອງກໍດີໃຈ ເອົາອີກແຫຼະ ອ້າຍກະ. ບໍ່ ຄວາມໝາຍຂ້ອຍນະ ຂີ້ງໍ້ໃຫ້ເພິ່ນປາດນະ ກະບາບເມຍ. ບໍ່ເປັນຫຍັງດອກ ຢ້ານ ຜູ້ໜຶ່ງລະກະແລ້ວ ຢ້ານ ເພາະວ່າເມຍອ້າຍນີ້ມັນກິນໄດ້ຫຼາຍເດ້ ແບບເພິ່ນກິນໄດ້ຫຼາຍ ໄດ້ ກໍຄື ໄດ້ທຸກຢ່າງ ໄດ້ທຸກຢ່າງເລີຍ. ແຕ່ຄືນ້ອງນະກິນບໍ່ໄດ້ ແຕ່ບໍ່ມີລູກກະນ້ອງກໍກິນແບບນັ້ນ. ແມ່ນ. ມັນເລີຍແບບຕັ້ງຊົງມັນຂຶ້ນ 150 ມື້ນະ 5 ປານ ແລ້ວກະໝໍທີແລກສະເໜີໝໍວ່າຊິຂຶ້ນຫ້ອງພິເສດ ຫ້ອງພິເສດຊັ້ນສອງ ຊັ້ນສາມ ຜູ້ວ່າ ໝໍເລີຍເວົ້າວ່າຂຶ້ນບໍ່ໄດ້ ຕັ້ງຊົງເຈົ້າຂຶ້ນແຮງ. 150 ກວ່າມັນຊິລົງ 3 ມື້ ເຮົານະ ຕັ້ງຊົງນະ ລາວເວົ້າວ່າ ໝໍເລີຍເວົ້າວ່າ ອັນຕະລາຍເດ້ ເຈົ້າເອົາຜູ້ດຽວກໍພໍແລ້ວ ໝໍວ່າ ເອົາຫຼາຍຄົນບໍ່ໄດ້ ເພາະວ່າ ອັນຕະລາຍ ແມ່ຊິອັນຕະລາຍບັດນີ້. ແມ່ນ ອັນຕະລາຍເຮົານີ້ແຫຼະ ເພາະວ່າລູກມັນບໍ່ເປັນຫຍັງ ເພາະວ່າ ຈັກໂລຊະລູກເຈົ້າ ເກືອບ ສາມ 3 ໂລ 3 ໂລ 3 ຂີດ 3 ໂລ ຂາຍກິນແຕ່ເຂົ້າກັບຄາງ 3 ໂລປາຍ ເກີດມາ ປ້າ ມັນແມ່ນຢູ່ບໍ່ຕິ ເອີ ໃຫຍ່ 3 ໂລ ເອີ ໄປກິນກັບຊີ້ນ 15 ໂລ ອີ່ຫຼີໃດ ເອີ 3 ໂລ ໂດຍ ປາຍ ໂດຍ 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 ກໍດີແລ້ວ ລູກອ້າຍຫັ້ນມັນບໍ່ປານໃດ 3 ໂລ 3 ປ້າ ເຮົາຈົນງົງ. ເອີ 3 ໂລ 2 ບໍ່ລູກຂ້ອຍ 3 ໂລ 3 ອ່ະ ມື້ນີ້ກໍໂອກາດດີມາພໍ້ທາງ ໂອເຄ ທາງສາວພອນເພິ່ນຢູ່ຮິມທາງ ໂດຍ ກະຂໍອະນຸຍາດຖ່າຍຄລິບເດີ ເອົາຄລິບໄປລົງນີ້ເດີ. ໂດຍ ເອີ ບໍ່ເປັນຫຍັງ ມາພໍ້ຄົນດັງ ຄົນດັງ ພີ່ນ້ອງໜ້າຊິຈັກຢູ່ດອກ ລາວມາພໍ້ລາວລົດເສຍຢູ່ທາງ ລົດລຸງຊະບໍ່ ລົດເສຍ? ລົດນ້ອງ ລົດເຈົ້າເອງ. ແມ່ນ ແລະຄືເຫັນສອງຄັນກີ້ນີ້ຊະ? ອັນນັ້ນລົດບ່າວແມັກ ລົດກໍຄົນລະຄັນອີກ. ແມ່ນ ເຮົາຕ້ອງໃສ່ຄົນລະຄັນ ທຸກຄັນກະຄືຄົນລະຄັນໝົດ. ເຮືອນເຮົານະ ມັນຈະມີລົດຢູ່ສີ່ຄັນ ຜົວຕ່າງຫາກ ເມຍຕ່າງຫາກເລີຍ. ແມ່ນ ຜົວຕ່າງຫາກ ເມຍຕ່າງຫາກ. ລົດກະບະຍັງຢູ່ບໍ່? ຄືບໍ່ເຫັນມີລົດກະບະຕອນນະ? ຂາຍເລີຍເດ້ ເຮົາບໍ່ໄດ້ໃຊ້ລົດກະບະ ມັນຍາກ ນ້ຳມັນມັນແພງ ແລ້ວກໍເລີຍບໍ່ໄດ້ຂາຍ. ເອີ ລົດເກັງກໍຂາຍແລ້ວເດ້ ນ້ຳມັນມັນແພງໂພດ. ເພາະວ່າເຮົາລົດເກັງບັດກິນນ້ຳມັນແດງເນາະ ມັນກໍແພງ. ກິນນ້ຳມັນແດງ ນ້ຳມັນ ແອັດຊັງ 91 ບໍ່ ຢູ່ຝັ່ງໄທນະ. ແມ່ນ ເອີ 91 ເອີ ມັນແພງເນາະ ແຕ່ວ່າມັນຊວນໄປຮອດທາງໄທ ແມັກ ເອີ ກໍແມ່ນ ແມັກຂັບໄປຮອດໄທ ໄປໄດ້ ໄປໄດ້. ເພາະວ່າມັນເປັນລົດອັນນັ້ນເນາະ ມັນເປັນລົດອັນສາຍເດີມ. ແມ່ນ ແມ່ນແຫຼະ ແມ່ນແຫຼະ. ແຕ່ກ່ອນກໍຍ້າຍພວງກໍໄປໄດ້ ມັນໄປຕາຍຢູ່ຂອນແກ່ນ. ເຮົາຈົນເຮົາຄາຢູ່ຂອນແກ່ນນະ ບໍ່ແມ່ນເປັນເດືອນພຸ້ນບໍ ແພງ ແລ້ວກໍ ເອີ ບໍ່ໄດ້ມາຕໍ່ບັດມັນ ແລ້ວເຂົາມາຮອດດ່ານ ແລ້ວເຂົາປັບ 10,000 ເສຍ 10,000 ຮອດດ່ານນະ. ໄດ້ຂາຍແລ້ວຕອນນີ້? ຂາຍແລ້ວລົດນະ. ເພາະວ່າອັນອີ່ຫຍັງລີນຍ່ອຍຫັ້ນນະ ລີນຍ່ອຍແລ້ວມັນຍາກແຫຼະ. ອັນນີ້ໄປ ອັນນີ້ຄັນເຂົ້າເຮືອນເຮົານະ ຄັນເປັນ 4 ຄູນ 4 ລະເຂົ້າໄດ້. 4 ຄູນ 2 ອັນນີ້ ບໍ່ ອັນ 4 ຄູນ 4 ຄືເປັນໂຟວິນຫັ້ນນະ ມັນເຂົ້າໄດ້. ບໍ່ແມ່ນໂຟວິນຂອງເຮົານີ້ ທຳມະດາ. ຄັນເປັນທຳມະດາລະຢາກແບບ ຢາກຍາກໜ້ອຍໜຶ່ງ. ຄັນເປັນໂຟວິນແຫຼະເຂົ້າໄດ້ ເພາະວ່າມັນຊິຟຣີຫັ້ນນະ. ມັນ ຕອນແລກເຮົາດຽວວ່າ ນຶກວ່າໂຕນີ້ບໍ່ແມ່ນເນາະ ຂອງລາວ. ບໍ່ ແລ່ນໄປຫັ້ນແລ້ວກໍເຫັນໂລດແຫຼະ ມັນບໍ່ໄດ້ໄກໃດ. ດຳນາບໍ່ ເຮັດນາບໍ່ເຈົ້າກະ? ເຮັດ ເຮັດດຳນາເຮືອນ ເຮັດນຳແມ່ ເຮັດນານຳແມ່. ອັນນີ້ຢູ່ພີ້ບໍ່ໄດ້ເຮັດ ຢູ່ພີ້ຫາເມືອເຮັດນຳແມ່. ອັນນີ້ຢູ່ຊື່ໆ ແມ່ນ ມາຢູ່ຊື່ ໆ ເພາະວ່າເມືອເຮັດນຳແມ່ຢູ່ບ້ານ ແຕ່ມາສີເອົາເຂົ້າກະເມືອໃຫ້ແມ່ສີໃຫ້ ແລ້ວກະມາກິນ. ກໍມີແຕ່ຖ່າຍຄລິບລົງຕິກຕັອກ ລົງຢູທູບ ເຈົ້າກໍໄດ້ເນາະ. ແມ່ນ ເຮົາກະຖ່າຍລົງຢູ່ ແຕ່ຢູທູບບໍ່ຄ່ອຍໄດ້ອັນນັ້ນປານໃດ ບໍ່ຄ່ອຍໄດ້ລົງ. ແມ່ນ ຊ່ອງໜຶ່ງຫັ້ນມີຜູ້ດູແລຢູ່ໄທ ຕິດການສ້າງລາຍໄດ້ເດ້ ຢູທູບນະ. ເຮົາບໍ່ໄດ້ຖ່າຍລົງ. ເຮົາບໍ່ໄດ້ຖ່າຍລົງຈັກດີ້ເລີຍ ເພາະວ່າກໍຕິດການສ້າງລາຍໄດ້. ແຕ່ວ່າຕິກຕັອກມັນກໍໄດ້ເງິນຕິ ມັນກໍໄດ້ເງິນຄືກັນຢູ່ຕິ. ໄດ້ ແຕ່ເວລາເຮົາໄລຟ໌ສົດຊື່ໆ ມັນໄດ້ບໍ່ຫຼາຍແມ່ນບໍ່? ກະຄັນເຂົາສົ່ງຂອງຂວັນແບບແນວລະໝື່ນສອງໝື່ນ ມັນກະໄດ້ຫຼາຍໆ. ສົມມຸດວ່າເຈົ້າໄລຟ໌ເນາະ ສົມມຸດເຈົ້າໄລຟ໌ເຕັ້ນນີ້ ເຈົ້າຊິໄດ້ມື້ລະ 100 ໂດລາ ເຂົາສົ່ງຫຼາຍ. ໄລຟ໌ເຕັ້ນ? ແມ່ນ. ເຕັ້ນ? ແມ່ນ ເຕັ້ນ. ແຕ່ກ່ອນນັ້ນນ້ອງໄດ້ຄືນລະ 100 ຄືນລະ 100 ໂດລາ. ເຈົ້າເຕັ້ນ? ແມ່ນ. ອໍ ມັນໄດ້ຫຼາຍ ແຕ່ວ່າຊຸມື້ນີ້ເນາະ ຕິກຕັອກມັນຄົນໄລຟ໌ກັນຫຼາຍແມ່ນບໍ່ລະ? ມັນກໍເລີຍ ຍາກ ມັນກໍເລີຍໄດ້ຍາກ. ຂ້ອຍບໍ່ຄ່ອຍປານໃດ ຂ້ອຍມີແຕ່ແຟນເພຈ ແຟນເພຈ ຢູທູບ ຕິກຕັອກ ບໍ່ ໄດ້ເງິນແລ້ວ ບໍ່ປານໃດ ໄດ້ຢູ່ ແຕ່ມັນກໍໄດ້ບໍ່ຫຼາຍ. ໄອ້ແມັກຜິດ ອັນເພຈຫຼານລາວຜິດກົດ ແລ້ວກໍບໍ່ໄດ້ເລີຍແລ້ວບັດນີ້. ກໍຜິດນຳ ຜິດມານຳຊ່ອງລາວເລີຍ. ໂດຍ ໂດຍ ຊ່ອງດຽວຜິດ ແລ້ວກໍແບບມັນຂຶ້ນແດງຫັ້ນນະ. ໂດຍ ແບບເອົາລົງຄລິບຈາກຊ່ອງ ແບບຄລິບເອົາໄປລົງຊ່ອງຜູ້ອື່ນແຫຼະ ເອົາມາລົງຊ່ອງລາວ ບັດນີ້ຫຼານລາວບໍ່ບອກ ເອົາມາລົງຊ່ອງຫຼານລາວຫັ້ນນະ ຫຼານລາວແຫຼະສົ່ງໃຫ້ໝູ່ ແຫຼະເອົາມາລົງອີກຄລິບຫັ້ນນະ ບັດຕົ້ນສະບັບບັດຢູ່ຄລິບຊ່ອງໝູ່ ບັດນີ້ລາວບໍ່ບອກ ກໍເລີຍຜິດກົດ. ເນື້ອຫາຊ້ຳກັນ. ແມ່ນ ມັນເລີຍຜິດກົດ ແລ້ວກະຂຶ້ນແດງ ຈັກຊິໄດ້ຫຼືບໍ່. ຄວາມໝາຍລາວຫັ້ນ ບ່າວແມັກກໍມີຊ່ອງລາວຕ່າງຫາກແມ່ນບໍ່? ມີຫັ້ນແຫຼະ ຊ່ອງລາວກໍຕ່າງຫາກເດ້. ຕິກຕັອກລາວອີກກໍຕ່າງຫາກຄືກັນອີກ. ແມ່ນ ຕ່າງຫາກຄືກັນ ບໍ່ໄດ້ນຳກັນ ຕ່າງຫາກ ຄືຊ່ອງ ນອນຄົນລະຫ້ອງບໍ່ ຄວາມໝາຍຄູ່ມື້ນີ້? ແມ່ນ ເອົ້າ ເວົ້າອີ່ຫຼີ. ເອົ້າ ເວົ້າອີ່ຫຼີແລ້ວຊິຕົວະຫຍັງ? ໂອ້ ເບິ່ງ ຂໍໂທດເດີ ຕິກຕັອກນ້ອງ ໂດຍ ໂຊໄດ້ເນາະ ໂອເຄ ຕິດຕາມແດ່ເດີພີ່ນ້ອງເດີ ສາວພອນພາສາໄທ. ແມ່ນ ຄົນຕິດຕາມ 510,000 ແລ້ວກະນີ້ແຫຼະ ນີ້ແຫຼະ ນີ້ ຄົນກົດໄລ້ລາວ 5 ລ້ານແລ້ວເນາະພີ່ນ້ອງເນາະ. ອັນນີ້ເປັນຕິກຕັອກ ອັນຢູທູບເດ້ ຂໍເບິ່ງແດ່ ຂໍເບິ່ງແດ່. ກະຢູທູບກະ ແຕ່ວ່າບໍ່ຄ່ອຍໄດ້ລົງ ກະລົງຢູ່. ໂອເຄ ສ່ວນນີ້ກະລົງ ເອົາມາເບິ່ງດູ ຊ່ອງໂຕນີ້ ຊິຝາກ FC ຕື່ມ. ຄືຮູ້ສຶກວ່າອັນນີ້ຢູ່ ສາວພອນພິລາໄວ ພອນພິລາໄວແຊນແນວ ໄວ ເບິ່ງຄັກໆເດີພີ່ນ້ອງເດີ ພອນພິລາໄວແຊນແນວ. ອັນນ້ອງກໍລົງຢູ່ຕະຫຼອດ. ຄົນຕິດຕາມ 30,200 ຄົນ. ຫາກໍຮອດນີ້ແຫຼະ. ຂໍໂທດ ເພາະວ່ານ້ຳຖ້ວມ ບໍ່ຄ່ອຍໄດ້ລົງ ໄປຖ່າຍ ເພາະວ່ານ້ອງມີ ນ້ອງໃຊ້ໂທລະສັບແບບມັນກັນນ້ຳໄດ້ຫັ້ນນະ. ອັນນີ້ກັນນ້ຳໄດ້ບໍ່ນີ້? ແມ່ນ ຈຸ່ມລົງກໍໄດ້ ຈຸ່ມລົງກໍໄດ້ເລີຍ. ເອົາ ໄອ້ແມັກ ໄອ້ແມັກຫັ້ນເດ ອັນເສຍ ຕົກລົງນ້ຳໄຫຼ ເສຍໄປຄືນໜຶ່ງ ມື້ໃໝ່ມາໄປງົມຫາເຫັນແລ້ວກະເປີດເຄື່ອງໄດ້ ຍັງ ບໍ່ມີບັນຫາ ບໍ່ມີຫຍັງ. ອໍ ມັນ ລາວຊື້ 14 ລ້ານ. ໂອ້ ເຮົາກະຊື້ 16 ລ້ານ ເຮົາກະຈຸ່ມລົງນ້ຳ ບໍ່ມີຫຍັງ ບໍ່ໄດ້ເປັນຫຍັງ. ບໍ່ກ້າແລ້ວ ຂ້ອຍບໍ່ກ້າ ບໍ່ກ້າຈຸ່ມ. ລຸ້ນຫຍັງນີ້ ຂໍໂທດ? ລຸ້ນ ໂອ້ ບໍ່ ນຶກວ່າ ລຸ້ນ Oppo ແຕ່ວ່າເສື້ອມັນອັນນັ້ນໝົດເລີຍ ຍັງບໍ່ໄດ້ສັ່ງມາໃໝ່. ປາດໂທ້ ກ້ອງມັນໂຄດເທບເລີຍ. ແມ່ນ ລອງເບິ່ງດູນະ ກ້ອງແຈ້ງຄັກບໍ່? ອ້າວ ດຽວນ້ອງຖ່າຍໃຫ້ເບິ່ງ. ຈຸ່ມລົງນ້ຳບໍ່ໄດ້ເປັນຫຍັງ ເນາະ. ບໍ່ ເຈົ້າຍັງບໍ່ໄດ້ເຊັດຊ່ຳໃດຫາ ເຈົ້າຕ້ອງເຊັດຕື່ມ. ບໍ່ເຊັດກະແຈ້ງບໍ່? ແຈ້ງ ເລີຍ. ແຈ້ງບໍ່? ແຈ້ງບໍ່ວິ? ແຈ້ງ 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 ເລີຍ. ນີ້ເດ້ ນ້ອງຊິໃຫ້ເບິ່ງເລີຍນະ. ໂອ້ ມັກແຈ້ງຈັ່ງໃດ ມັກຊຸມຮອດໃສກະໄດ້. ດຽວນ້ອງຊິຊຸມໃຫ້ເບິ່ງ. ຊຸມ ຊູເບິ່ງ ຊູເບິ່ງ ຊູເບິ່ງ. ຖ່າຍຮູບຊຸມໃຫ້ເບິ່ງ. ໂອ້ ເຫັນກ້ອນເມກ ເຫັນຮອດກ້ອນເມກພຸ້ນ ເຫັນໝົດນະ. ບໍ່ທຳມະດາ ຢາກເຫັນເດືອນ ຢາກເຫັນດາວກໍໄດ້. ໂອ້ ຍອມ. ເທົ່າໃດນີ້ ຊື້ເທົ່າໃດນີ້? 16 ລ້ານ 16 ລ້ານພຸ້ນ. ປາດໂທ້ ພີ່ນ້ອງເອີຍ. ເພາະວ່ານ້ອງຢາກໄດ້ໂຕມັນແຈ້ງນັ້ນແຫຼະ ໄດ້ມາຖ່າຍຄລິບມັນກະດີ. ໂອ້ ຄັກແຫຼະ. ດີ ກ້ອງມົວບໍ່ມີໃຜຢາກເບິ່ງເດ້ເນາະ. ແມ່ນ. ດີ ອັນກ້ອງໄອແມັກກະຊ່ຳນີ້ແຫຼະ ລາວກະຊຸມເຫັນໝົດ. ສົມມຸດເຈົ້າຢູ່ກະພຸ້ນກະເຫັນ ເປັນຫຼັກກະເຫັນບໍ່? ຢູ່ໃສ? ສົມມຸດຢູ່ໄກເປັນຫຼັກກະເຫັນ ເຫັນໝົດນີ້ເດ້. ຊຸມເບິ່ງໄອແມັກເຫັນບໍ່ຕອນ ມັນບັງແຕ່ວ່າ ນີ້ ບໍ່ ແມ່ນຄວາມລາວດີ ແຈ້ງດີ. ໂອ້ ເບິ່ງແດ່ວິ ເບິ່ງແດ່ ຮ້ອຍອີນີ້ ດູ ເຫັນບໍ່ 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 ເຫັນບໍ່? ອໍ ແມ່ນ ຊຸມເບິ່ງເຫັນໝົດ ຫຼັງເຮືອນນະກະເຫັນເບິດ ເຫັນຊັດເບິດ. ເຈົ້າຊິຢູ່ແບບໃດກະເຫັນເບິດ. ເອົາເລີຍ ໂອ້ ເທບອີ່ຫຼີ. ຄືວ່າລຸ້ນອັນນີ້ຫາຫຍັງ ອັນນັ້ນຮ້ອຍຫຍັງນີ້ແຫຼະ ລືມແຫຼະຊື່ມັນຫາ Oppo 100. Oppo 100 ຊື້ມືໜຶ່ງບໍ່? Vivo 100 Vivo ຫຼື Oppo? ຊື້ມືໜຶ່ງ. ໂອ້ ເອົາແກະໃຫ້ເບິ່ງອີກເດ້ນີ້. ໂອ້ ຍັງໃໝ່ຢູ່ ໂອ້ ທາງໃນນະ. ໂຄສະນາເລີຍເດ້ນີ້ ພີ່ນ້ອງນີ້. ເອົາ ຂໍໂທດນີ້ ນີ້. ໂອ້ ເຫັນອ້າຍວິນຣີວິວຢູ່ເນາະ ລຸ້ນນີ້ເນາະ. ຮູ້ສຶກວ່າຄືວ່າເຄີຍເຫັນຢູ່ບໍ່? ຈັກ ກ້ອງມັນພິລຶກອີ່ຫຼີ ໃຫຍ່ອີ່ຫຼີ. ໂອ້ ພີ່ນ້ອງເອີຍ ໂຄໂລຢູ່. ຈັກຕາ? ສີ່ຕາ. ສີ່ຕາ. ສີ່ກ້ອງພຸ້ນ. ແມ່ນ ມັນຊິຊຸມເຫັນໝົດທຸກຢ່າງ ຊິແຈ້ງເຫັນໝົດ. ເຈົ້າຊິຢູ່ເຮືອນຫຼັງນັ້ນກໍເຫັນ. ໂອ້ ເຈົ້າຊຸມເຮືອນ ເອົາ ລາວຊູມໃຫ້ເບິ່ງ. ເອີຍ ເຈົ້າຊູມແລ້ວນີ້ ເຈົ້າຊູມແລ້ວນີ້. ບໍ່ ຊຸມເຮືອນຫຼັງນັ້ນ. ເອີຍ ລອງເບິ່ງ ລອງເບິ່ງ. ເຫັນໝົດຫັ້ນ. ໂອ້ ແຈ້ງຄວາມລາວອີ່ຫຼີເດ້ ບີເອີຍ. ພັດລົມເຫັນ. ເອີ ເຫັນຮອດຈານດາວທຽມ ບໍ່ເຫັນບໍ່? ຈານດາວທຽມແຫຼະ. ໂອ້ 100 ອີ່ຫຼີ ຜູ້. ໂອ້ ລາວຖ່າຍໃຫ້ເບິ່ງເລີຍນີ້ ເຫັນບໍ່? ດຽວຊິໃຫ້ເບິ່ງ ເບິ່ງກໍເຫັນ ເຫັນໝົດທຸກຢ່າງ ເລີຍ. ເດ້ ສ່ຳທຳມະຊາດບໍ່ອ້າຍ? ປ້າ ບີ ທຳມະຊາດບໍ່? 100 ອີ່ຫຼີນີ້ ເຫັນບໍ່? ເປັນຈັ່ງໃດ? ແຈ້ງຄັກເນາະ. ແມ່ນ. ລາວຖ່າຍເຮືອນຫຼັງໃດ? ຜູ້ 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 ໄກເດ້. ຄັກໆໆ ເອົາຈັ່ງຊີ້ຊະ ຖ້າຂ້ອຍແປັບໜຶ່ງ ຊິເອົາຂະໜົມຝາກລູກສາວເຈົ້ານີ້ ເອົາຂະໜົມໃຫ້ ຖ້າແປັບໜຶ່ງ. ຄຸຍເຫິງລະ. ໂດຍ ຊິໄປນີ້ ໄປນີ້ນະ ເຮັດເຮືອນໃຫ້ນີ້ ນາງນ້ອຍນີ້ ກາຍບ່ອນເຂົາຂາຍເຫັດໄປເດ້ ນາງນ້ອຍ ນາງນ້ອຍ ຮູ້ບໍ່? ໂດຍ ເອີ ລາວຢູ່ບ້ານນາແພງນີ້ເນາະ. ແມ່ນ ຢູ່ບ້ານນາແພງນີ້ແຫຼະ. ເຂົາ ໄອ້ຕຽງມາ ມາບາງມື້ລາວກໍມາ. ເຈົ້າມາຢູ່ນີ້ດົນແລ້ວບໍ່? ຈັກປີແລ້ວ? ຈະດົນແລ້ວມາຢູ່ໃນນີ້. ໂອ້ ກະໄດ້ປີປາຍ 2 ປີແລ້ວ. ວ່າຊັ້ນວ່າຊີ້ເດີ ເອົາມືຝາກລູກສາວເດີ. ໃບຫຍັງເກາະ? ໃບເຂົ້າ ໃບເຂົ້າ ເອົາຝາກລູກສາວ. ຂອບໃຈ ຂອບໃຈຫຼາຍໆ ມືຝາກເພິ່ນນີ້ ໄປພາກ່ອນ. ຂອບໃຈຫຼາຍໆ ໃຫ້ມືສົ່ງບໍ່ນີ້? ໄກຈະໄດ້ຫັ້ນນະເນາະ. ລົດເຮົາຊິບໍ່ຄາບໍ່? ລົດໃຜຖ້າຢູ່ຫັ້ນນະ? ໂອ້ຍ ລົດເຂົາມາຈອດ ລົດເຂົາລຸງຫັ້ນລະຈອດ ມັນໄປບໍ່ໄດ້. ເອີ ເປັນອັນ ແລະແມັກກໍຄືແລ່ນຢູ່ ແຕ່ມັນໄປບໍ່ໄດ້ອ້າຍ ມັນຕີນມັນອັນນະ. ເອີ ແລ້ວເຈົ້າຊິຍ່າງເມືອບໍ່? ຊິຍ່າງເມືອແລ້ວ ມັນໄປບໍ່ໄດ້ ແລ້ວເຮັດແນວໃດ? ຍ່າງເມືອແລ້ວ ບໍ່ມີລົດເມືອ ແລ້ວກໍຍ່າງເມືອ. ເອົາແລ້ວບາດນີ້ ພີ່ນ້ອງເອີຍ ຊິເມືອ ດຽວຊິກັບແລ້ວເດີ. ກະຂອບໃຈ. ຄັນວ່າເຮົາລົດເຂົ້າໄປສົ່ງເຈົ້າ ເພິ່ນວ່າລົດເຮົາມັນຢ້ານມັນຟຣີຫວາ. ຂອບໃຈເດີອີ່ຫຼີ. ຂອບໃຈຄືກັນ. ໂດຍ ເພາະວ່າມັນຍ່າງ ດຽວກໍຍ່າງເມືອ. ບໍ່ຮອດ ບໍ່ເຫິງແມ່ນບໍ່? ກໍບໍ່ດົນປານໃດ ກໍໄກເຕີບ ກໍໄກເຕີບ ວຽນອີກແລ້ວ ເຮືອນຫຼັງນີ້ອີກ. ມັນເປື້ອນແຮງບໍ່ແຫຼະ? ກະອັນນີ້ນະ ມັນຝົນຫາກະເຊົາ ມັນແດດ ມັນຫາກະ ຫາກະແດດມື້ນີ້ເດ້ ຫາກະແດດມື້ນີ້ເດ້ ມັນຫາກະແຫ້ງ ແຕ່ເກົ່າ ໂອ້ ໄປບໍ່ໄດ້ນີ້ແຫຼະ. ຢ່າວ່າຊັ້ນວ່າຊີ້ເດີ ສາເດີ ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ຂອບໃຈຫຼາຍໆ. ໂດຍ ຄັນວ່າມີຫຍັງກະ ຄັນຢາກແວ່ກະແວ່ໄດ້. ໂດຍ ເພາະວ່າຄັນເຫັນກົກພອກໃຫຍ່ອັນນີ້ແຫຼະ ແມ່ນທາງເຮືອນເຮົາ ຄັນເຫັນກົກພອກໃຫຍ່ແຫຼະ. ເຟສເຈົ້າຊື່ຈັ່ງໃດ? ຊື່ ຂໍໄວ້ນີ້ ພອນ ພອນ ພິລາໄວ. ພອນ ພອນ. ແມ່ນ ເປັນອັນພາສາໄທ ພາສາລາວ. ດຽວແປັບໜຶ່ງ ເພື່ອມີໂອກາດຊິເຂົ້າໄປຫາ. ຊິເອົາເຟສນີ້ກໍໄດ້ ມັນສະບາຍກວ່າ. ໂອເຄ ໄດ້ແຫຼະ ຕົວໃດກໍໄດ້ທີ່ມັນຕິດຕໍ່ງ່າຍ. ແມ່ນ ສາວພອນ ສາວພອນ ບ້ານນາຈານ. ແມ່ນ. ນາຈານ ຜູ້ຄົນ ມີ ແຄ່ນີ້ເນາະ. ແມ່ນ ໂອເຄ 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 ເພາະວ່າ ໂອເຄ ມັນບໍ່ຢາກມີສັນຍານ. ນັ້ນໆແລ້ວເດີ ໄປກ່ອນ ໄປວຽກກ່ອນ ຂ້ອຍກໍໄດ້. ຂອບໃຈຫຼາຍໆ. ເອີ ຂອບໃຈ. ຢືນຄຸຍຢູ່ຮິມທາງນີ້ເລີຍ ພີ່ນ້ອງເອີຍເນາະ. ໂດຍ ຢູ່ດີມີແຮງ. ນັ້ນໆແລ້ວ ມີໂອກາດຊິໄປຢາມຢູ່ເຮືອນເດີ. ຢູ່ ຄັນມາເຂົ້າໄປຫານ້ອງແຫຼະ ມີແຕ່ແຊັດລ່ວງໜ້າກໍໄດ້. ໄດ້ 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 ຢູ່ເຮືອນກໍ ເຂົ້າໃຈ ຈັກເມືອນາຈານ. ເຂົ້າໃຈ ເຂົ້າໃຈ. ມາລ່ວງໜ້າ. ໂອເຄ ນັ້ນໆແລ້ວ ຢູ່ດີມີແຮງ ຂອບໃຈ. ໄປປ້າກ່ອນ. ໂຊກດີ. ໄປ ໄປ ໄປເຈີ ຍ່າງເມືອແລ້ວ ເພາະວ່າລາວຕັ້ງໃຈຊິຍ່າງເມືອຢູ່ແລ້ວ ແຕ່ວ່າເຮົາຫັ້ນມາ ຊິໄປວຽກ ຊິໄປເບິ່ງເຮືອນບ້ານນ້ອງນ້ອຍ ຊິໄປເບິ່ງງານເຮືອນບ້ານນ້ອງນ້ອຍຫັ້ນແຫຼະ ແຕ່ມາພໍດີມາເຫັນລົດລາວເສຍ ແລ້ວກະໄດ້ມາຢືນຄຸຍນຳດົນເຕີບ ພີ່ນ້ອງເອີຍເນາະ. ສາວພອນ ບ່າວແມັກ ກໍເຊື່ອວ່າຫຼາຍຄົນພໍຊິຮູ້ຈັກລາວຢູ່ ລາວເປັນດາວຕິກຕັອກ ດາວຕິກຕັອກ ຄົນດັງ ຄົນດັງ ຄົນດັງໃນຕິກຕັອກ ສ່ວນຫຼາຍເລີຍແຫຼະ ຄົນຊິຮູ້ຈັກລາວໃນຕິກຕັອກ ຕິກຕັອກ ຫຼືວ່າຢູທູບນຳແດ່ຫັ້ນແຫຼະ ລາວໄຫ້ ນີ້ແຫຼະພີ່ນ້ອງ ຫຼາຍຄົນກໍເວົ້າກັນໄປຕ່າງໆນານາ ເຫັນລາວໄຫ້ ວ່າລາວເລີກກັບຜົວ ປະກັນນັ້ນໂນ່ນນີ້ ນີ້ມາຟັງຈາກປາກລາວເລີຍ ບໍ່ໄດ້ປະ ລາວຢູ່ນຳກັນປົກກະຕິຢູ່ ເພາະວ່າບ່າວລີກໍຈິງໆກໍບໍ່ໄດ້ອັນນ່າ ບໍ່ໄດ້ຄ່ອຍຕິດຕາມພໍປານໃດ ແຕ່ວ່າກໍເຫັນຫັ້ນນະ ເຮົາກໍເຫັນອັນນ່າ ເຫັນ ກໍເບິ່ງເລື້ອຍຢູ່ ແຕ່ກໍບໍ່ໄດ້ຕິດຕາມແທບວ່າທຸກຄລິບຫັ້ນນະ ກໍບໍ່ ແຕ່ວ່າເຫັນວ່າຊ່ວງໜຶ່ງນີ້ກໍໄຫ້ ເຂົາເຈົ້າເອົາໄປ ແບບເອົາຄລິບໄປລຽນແບບເຮັດຕ່າງໆ ໄຫ້ປະກັບຜົວນັ້ນໂນ່ນນີ້ຫັ້ນນະ ສູຢ່າເອົາຜົວອີກເດີ ສູນັ້ນໂນ່ນນີ້ ລາວເວົ້າໄປຫັ້ນນະ. ອັນນີ້ກໍຟັງຈາກປາກລາວວ່າລາວນີ້ບໍ່ໄດ້ປະກັນ ແຕ່ວ່າມີຫຍັງກໍອົດເອົາກັນ ຢູ່ນຳກັນຫັ້ນນະ ແລ້ວກໍໃຊ້ເງິນຄົນລະກະເປົາ ຕາມລາວເວົ້າຫັ້ນ ແລ້ວກໍລົດຄົນລະຄັນອີກເດ້ ນອນຄົນລະຫ້ອງ ເອົາກໍຈະເອົາແຫຼະ ງົງເລີຍ ຕາມລາວວ່າເດ້ ຕາມລາວວ່າ ພີ່ນ້ອງເອີຍເນາະ. ອັນໃດກໍແລ້ວແຕ່ ໄປກ່ອນ ເຮົາຂໍໂຕໄປເຮັດວຽກເຮັດງານກ່ອນ ມາພໍ້ຄົນດັງຢູ່ຂ້າງທາງມື້ນີ້ກໍໄດ້. ສະບາຍດີພີ່ນ້ອງ ບາຍບາຍ.